ເນາະ ພີ່ນ້ອງເອີຍ ເປີດພາບມາກະ ບ່າວຈິດຕອນນີ້ກະກຳລັງເກັບເຄື່ອງຕຽມຂອງຢູ່ເນາະ ພີ່ນ້ອງເອີຍ. ເອົາເນາະ ກ່ອນອື່ນກະກາບທັກທາຍສະບາຍດີເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງ. ທັກທາຍສະບາຍດີບັນຍາກາດຕອນເຊົ້າໆເນາະ ຕອນນີ້ກໍເປັນເວລາປະມານ 7 ໂມງເນາະ ພີ່ນ້ອງ 7 ໂມງເຊົ້າ. ເນາະ ຫຼັງຈາກທີ່ບ່າວຈິດກໍໄດ້ຫ່າງຫາຍຈາກການລົງຄລິບໄປກະດົນພໍສົມຄວນເນາະ ພີ່ນ້ອງເອີຍ ຕັ້ງແຕ່ພາແມ່ໄປທ່ຽວຝັ່ງໄທເນາະ ກັບມາບ້ານກະບໍ່ໄດ້ລົງຄລິບເລີຍຈັກຄລິບເນາະ ປະມານ 10 ກວ່າມື້ເນາະ ກະຖືວ່າດົນພໍສົມຄວນ. ມື້ນີ້ບ່າວຈິດກະຊິມາຖ່າຍຄລິບແຈ້ງພີ່ໆ FC ເນາະ ວ່າມື້ນີ້ບ່າວຈິດກະຊິໄດ້ຕຽມເຄື່ອງຕຽມຂອງເນາະ ເກັບເຂົ້າເກັບຂອງ ເດີນທາງໄກເນາະ ພີ່ນ້ອງເອີຍ ເດີນທາງໄກອອກໄປສ່ຽງດວງສ່ຽງໂຊກຊະຕາເບິ່ງອີກເທື່ອໜຶ່ງເນາະ. ບໍ່ຮູ້ວ່າທາງຂ້າງໜ້າຊິເປັນຈັ່ງໃດ ພີ່ນ້ອງເອີຍ ກະຄືບ່າວຈິດຊິໄດ້ເກັບຂອງເນາະ ເດີນທາງໄປເຮັດງານຢູ່ທີ່ກຸງເທບ ປະເທດໄທອີກເທື່ອໜຶ່ງເດີເນາະ ພີ່ນ້ອງເອີຍ. ເດີນທາງອີກແລ້ວເນາະ ຫຼັງຈາກທີ່ກັບມາພັກຜ່ອນຢູ່ບ້ານປະມານເດືອນເຄິ່ງເນາະ ພີ່ນ້ອງເອີຍ ກະຊິໄດ້ໄປເຮັດວຽກເຮັດງານ ສູ້ວຽກສູ້ງານອີກຄືເກົ່າຄືເດີມເນາະ. ຕຽມເຄື່ອງຕຽມຂອງກ່ອນ ພີ່ນ້ອງເອີຍ. ອໍ ເນາະ ເກັບເຄື່ອງຕຽມຂອງກ່ອນເນາະ ພີ່ນ້ອງເອີຍ ກະຄືຊິໄດ້ເດີນທາງພາຍໃນມື້ນີ້ແຫຼະເນາະ. ບໍ່ຮູ້ວ່າຝົນຊິຕົກຫຼືບໍ່ເນາະ ມື້ນີ້ກະຄຶ້ມໆມາອີກແລ້ວເນາະ. ບໍ່ຮູ້ວ່າຊິເປັນຈັ່ງໃດເນາະ ພີ່ນ້ອງ ບ່າວຈິດກະໄປຄືເກົ່າຄືເດີມຫັ້ນແຫຼະ ໄປແບບວ່າ ເວົ້າງ່າຍໆກະໄປຕາຍເອົາດາບໜ້າເນາະ ກະຄືໄປແບບບໍ່ຮູ້ຈັກອີ່ຫຍັງເລີຍ. ກະຄືການຫາງານຂອງບ່າວຈິດນີ້ເນາະ ໃນຍຸກນີ້ສະໄໝນີ້ ບ່າວຈິດກະຕ້ອງບອກໄດ້ເລີຍວ່າ ຫາງານມັນກະຖືວ່າງ່າຍເນາະ ບໍ່ງ່າຍແລ້ວກະບໍ່ຍາກເນາະ ພີ່ນ້ອງເອີຍ ປະມານນີ້. ກະຄືບ່າວຈິດຫາງານໃນເພຈເນາະ ພີ່ນ້ອງເອີຍ ກະຄືບ່າວຈິດຫາງານໃນເພຈເຟສບຸກເນາະ ພີ່ນ້ອງເອີຍ. ການຫາງານໃນຍຸກນີ້ສະໄໝນີ້ກະຖືວ່ານີ້ແຫຼະເນາະ ບ່າວຈິດກະຫາເອົາໃນເພຈເຟສບຸກ ບໍ່ຮູ້ວ່າມັນຊິເປັນຈັ່ງໃດທາງຂ້າງໜ້າເນາະ ກະຖືວ່າເປັນການສ່ຽງໂຊກຊະຕາສ່ຽງດວງເບິ່ງເນາະ. ການທີ່ເຮົາຫາງານໃນເພຈນີ້ ເຮົາຍັງບໍ່ຮູ້ອີ່ຫຍັງເລີຍເນາະ ບໍ່ຮູ້ວ່າງານນີ້ຊິດີບໍ່ ເຈົ້ານາຍຊິໃຈດີບໍ່ເນາະ ກະຄືເປັນການສ່ຽງໂຊກຊະຕາ ສ່ຽງດວງເບິ່ງວ່າຊັ້ນຊະເນາະ ພີ່ນ້ອງເອີຍນະ. ກະຄືບ່າວຈິດກະໄດ້ເວົ້າພູດຄຸຍກັນກັບນາຍຈ້າງແລ້ວເນາະ ວ່າເພິ່ນກຳລັງເວົ້າເລື່ອງ ກຳລັງເຮັດເລື່ອງເອກະສານຢູ່ເນາະ ເຮັດເອກະສານ ກຳລັງດຳເນີນການ ການຢູ່ການກິນຈັ່ງໃດເນາະ ບ່າວຈິດກະໄດ້ຖາມເພິ່ນແລ້ວເນາະ ພີ່ນ້ອງເອີຍ. ກະຄືເປັນງານຮ້ານກ໋ວຍຕຽວເນາະ ເປັນງານຮ້ານກ໋ວຍຕຽວ ເປັນຮ້ານເປີດໃໝ່ ເປັນຮ້ານນ້ອຍໆເນາະ ເພິ່ນໄດ້ສົ່ງມາໃຫ້ເບິ່ງ ເປັນຮ້ານກ໋ວຍຕຽວເນື້ອຕຸນ ໝູຕຸນເນາະ. ກະບ່າວຈິດກະຍັງບໍ່ເຄີຍເຮັດຮ້ານກ໋ວຍຕຽວເທື່ອເນາະ ກະຢາກໄປລອງເຮັດເບິ່ງ ຫາປະສົບການເບິ່ງເນາະ. ເພິ່ນກະມີຫ້ອງພັກໃຫ້ເນາະ ຕາມທີ່ບ່າວຈິດໄດ້ຄຸຍລາຍລະອຽດກັບເພິ່ນເນາະ ເພິ່ນກະບອກວ່າມີຫ້ອງພັກໃຫ້ເນາະ ແລ້ວກະເງິນເດືອນເລີ່ມຕົ້ນ 10,000 ເນາະ ພີ່ນ້ອງເອີຍ ເລີ່ມຕົ້ນ 10,000 ເນາະ ກະກິນຢູ່ກັບເພິ່ນວ່າຊັ້ນຊະເນາະ. ເພິ່ນລ້ຽງເຂົ້າປະມານສອງຄາບເນາະ ພີ່ນ້ອງເອີຍ ແລ້ວກະເພິ່ນອອກຄ່າເຊົ່າຫ້ອງໃຫ້ເນາະ ໃນແຕ່ລະເດືອນ ກະຖືວ່າໂອເຄຢູ່ເນາະ ພີ່ນ້ອງເອີຍ. ແຕ່ວ່າໄປເບິ່ງຕົວຈິງນີ້ ບໍ່ຮູ້ວ່າມັນຊິເປັນຈັ່ງໃດເນາະ. ນີ້ແຫຼະ ບ່າວຈິດກະໄປແບບເວົ້າໄປຕາຍເອົາດາບໜ້າເລີຍເນາະ ກະຄືຢ່າງທີ່ເຮົາຮູ້ກັນນີ້ແຫຼະເນາະ ມາຢູ່ລາວ ມາຢູ່ບ້ານກະຫາເງິນມັນກະຍາກເນາະ ພີ່ນ້ອງເອີຍ. ກະຄືຖ້າວ່າບໍ່ໄດ້ເງິນຫຼາຍອີ່ຫຼີນີ້ ກັບມາຢູ່ບ້ານນີ້ຍາກແດ່ເນາະ. ບ່າວຈິດມາກະເງິນກະຢາກລ່ອຍລໍແລ້ວບັດນີ້ເນາະ ກະຄືບ່າວຈິດກະມີອີ່ຫຍັງ ຢາກໄດ້ຫຼາຍໆຢ່າງແດ່ເນາະພີ່ນ້ອງເອີຍ ໃນຕອນນີ້ເນາະ ໃນຄວາມຝັນໃນຕອນນີ້ກໍຄືຢາກຊິໄດ້ບ້ານເນາະ ຢາກໄດ້ບ້ານຫຼັງນ້ອຍໆ ພໍໄດ້ຢູ່ໄດ້ເຊົາ ຢູ່ໄຮ່ຢູ່ນາ ເຮັດເປັນບ້ານສວນເນາະພີ່ນ້ອງເອີຍນະ. ຖ້າວ່າເຮົາຢູ່ບ້ານນີ້ກະ ຖ້າວ່າຫາຄ້າຫາຂາຍອີ່ຫຍັງນີ້ ມັນກະພໍໄດ້ໃຊ້ຢູ່ເນາະ. ຖ້າວ່າເຮົາດຸໝັ່ນຫາຢູ່ບ້ານນີ້ກະພໍໄດ້ໃຊ້ຢູ່ ແຕ່ວ່າບ່າວຈິດຢາກຊິໄດ້ເປັນກອບເປັນກຳເນາະ ຢາກຊິໄດ້ມາສ້າງບ້ານສ້າງເຮືອນຫັ້ນນະ. ກະມີພີ່ໆ FC ເພິ່ນໄດ້ທັກທ້ວງບ່າວຈິດມາເນາະ ເພາະວ່າເພິ່ນເຫັນບ່າວຈິດໄປບໍ່ຮອດປີເນາະ ປະມານ 7-8 ເດືອນບໍ່ນີ້ກະກັບມາບ້ານແຫຼະ ເພິ່ນວ່າ ຖ້າວ່າບ່າວຈິດນີ້ບໍ່ມີຄວາມອົດທົນນີ້ກະ ໄປໆມາໆນີ້ມັນບໍ່ພໍຊິໄດ້ເງິນ ເພິ່ນວ່າ ຫາແນວເຮັດຢູ່ບ້ານບໍ່ດີກວ່າບໍ່ ເພິ່ນວ່າເນາະ. ເພິ່ນກໍໄດ້ທັກທ້ວງເຂົ້າມາ ຖ້າວ່າຊິຫາແນວເຮັດຢູ່ບ້ານນີ້ ມັນກະຄືວ່າແຫຼະເນາະພີ່ນ້ອງເອີຍ ມັນກະພໍໄດ້ໃຊ້ໄດ້ຈ່າຍເນາະ. ໃນຄວາມຝັນຂອງບ່າວຈິດຕອນນີ້ເນາະ ຢາກຊິໄປຫາທຶນ ໄປຫາທຶນຢູ່ຝັ່ງໄທເນາະ ໄປຫາທຶນມາຮຽນ. ບ່າວຈິດໃນໃຈຕອນນີ້ຢາກຊິຮຽນສ້ອມແປງເນາະພີ່ນ້ອງ ສ້ອມແປງລົດຈັກເນາະ ຢາກຊິໄປຫາທຶນມາເຮັດເຮືອນແດ່. ຖ້າວ່າເຮົາມີທຶນແລ້ວນີ້ ມັນຊິຕໍ່ຍອດໄດ້ຫຼາຍຢ່າງເນາະ ຢູ່ບ້ານເຮົາ ກໍຄືບ່າວຈິດຢາກຊິໄປຮຽນສ້ອມແປງລົດເນາະ ພໍໄດ້ມີອາຊີບຕິດໂຕ ພໍໄດ້ຫາເຮັດສ້ອມແປງຢູ່ໃນບ້ານ ພໍໄດ້ໃຊ້ໄດ້ຈ່າຍເນາະ. ຢາກຊິຫາທຶນມາຮຽນເນາະ ຮຽນສ້ອມແປງລົດ ພີ່ນ້ອງເອີຍ ຮຽນສ້ອມແປງລົດເນາະພີ່ນ້ອງເອີຍ ເພື່ອຊິໄດ້ເອົາມາຕໍ່ຍອດຫາກິນໃນພາຍພາກໜ້າເນາະ ຫາກິນຢູ່ບ້ານ ແລ້ວກະຢາກຊິໄດ້ເງິນອັນເຮັດບ້ານແດ່ເນາະພີ່ນ້ອງເອີຍນະ. ເປັນບ້ານຫຼັງນ້ອຍໆເນາະພີ່ນ້ອງ ບ່າວຈິດກະເຮັດບໍ່ໃຫຍ່ດອກ ເປັນບ້ານຫຼັງນ້ອຍໆ ເຮັດບ້ານສວນຢູ່ໄຮ່ຢູ່ນາເນາະ. ແລ້ວກະຢາກໄດ້ລົດຈັກແດ່ຈັກຄັນໜຶ່ງເນາະ. ຄວາມຝັນຂອງບ່າວຈິດກະປະມານນີ້ເນາະ ຢາກໄດ້ບ້ານໄດ້ລົດເນາະ ແລ້ວກະໄດ້ວິຊາເນາະ. ກະຄືເຮົາຕ້ອງໄປຫາທຶນເນາະ ໄປຫາທຶນຢູ່ທີ່ຝັ່ງໄທພຸ້ນແຫຼະ. ຖ້າວ່າຫາຢູ່ບ້ານມັນກະບໍ່ພໍຊິໄດ້ເນາະພີ່ນ້ອງເອີຍ. ຫາຄ້າຫາຂາຍຢູ່ບ້ານກະພໍໄດ້ໃຊ້ໄດ້ຈ່າຍໄປມື້ໆນີ້ແຫຼະເນາະ ມັນບໍ່ພໍຊິໄດ້ເກັບໄດ້ສອຍ. ກະບໍ່ຮູ້ເນາະວ່າບ່າວຈິດໄປຄັ້ງນີ້ ບໍ່ຮູ້ວ່າຊິຢູ່ໄດ້ຈັກເດືອນຈັກປີເນາະ ແຕ່ສຳລັບບ່າວຈິດເນາະ ກະຄືຊິພະຍາຍາມອົດທົນໃຫ້ໄດ້ດັ່ງໃຈຫວັງກ່ອນເນາະ ໃຫ້ໄປຮອດຝັ່ງຝັນກ່ອນພີ່ນ້ອງເອີຍ. ຝັນກໍຄືຢາກໄດ້ບ້ານ ໄດ້ລົດຈັກ ໄດ້ຫາເງິນມາອັນຫາວິຊາເນາະ ເພື່ອຊິໄດ້ຢູ່ບ້ານເຮົາເນາະ ພາຍໃນອະນາຄົດພີ່ນ້ອງເອີຍ. ກະປະມານນີ້ເນາະ ກະປະມານນີ້ພີ່ນ້ອງເອີຍ. ບ່າວຈິດກະຄືຫາງານໃໝ່ເນາະ ຫາງານໃໝ່ ຫາເຈົ້ານາຍໃໝ່ ກະຄືບໍ່ຮູ້ວ່າຊິເປັນຈັ່ງໃດເນາະ. ກະຢ່າງທີ່ບ່າວຈິດໄດ້ເວົ້າຫັ້ນແຫຼະ ງານນີ້ກະຢູ່ທີ່ຈັງຫວັດສະໝຸດສາຄອນເນາະພີ່ນ້ອງເອີຍ. ບ່າວຈິດກໍຍັງບໍ່ເຄີຍໄດ້ໄປເຮັດງານແຖວນັ້ນຈັກເທື່ອເນາະ ບໍ່ຮູ້ວ່າເປັນຈັ່ງໃດເນາະ. ຢູ່ສະໝຸດສາຄອນ ເປັນຮ້ານກ໋ວຍຕຽວເປີດໃໝ່ເນາະ ເງິນເດືອນເລີ່ມຕົ້ນເພິ່ນໃຫ້ນະ 10,000 ແລ້ວກະລ້ຽງເຂົ້າສອງຄາບເນາະ ແລ້ວກະອັນຢູ່ນຳເພິ່ນເນາະ ເພິ່ນອອກຄ່າເຊົ່າໃຫ້. ກະຖືວ່າເທົ່າທີ່ບ່າວຈິດໄດ້ຄຸຍລາຍລະອຽດກັບເພິ່ນຄ່າວໆນີ້ກະຖືວ່າໂອເຄຢູ່ເນາະ. ແລ້ວກະເລື່ອງເອກະສານການເຮັດງານນີ້ກະ ເພິ່ນກະກຳລັງດຳເນີນການໃຫ້ຢູ່ເນາະພີ່ນ້ອງເອີຍ. ກະປະມານນີ້ເນາະ ບ່າວຈິດກະເກັບເຄື່ອງຕຽມຂອງ ຊິໄດ້ຕຽມໂຕອອກເດີນທາງອີກແລ້ວເນາະ. ຫຼັງຈາກທີ່ມາພັກຢູ່ບ້ານປະມານເດືອນປາຍເນາະ ກະຊິໄດ້ກະເປົາເສື້ອຜ້າຟາດຂຶ້ນໃສ່ບ່າ ອຳນາລາລັກ ວ່າຊັ້ນເນາະພີ່ນ້ອງເອີຍ. ກະຊິໄດ້ຈາກບ້ານຈາກເຮືອນໄປອີກແລ້ວເນາະ. ບໍ່ຈາກເຮົາກະບໍ່ໄດ້ເນາະພີ່ນ້ອງເອີຍ. ຢາກມີອະນາຄົດທີ່ດີກະຕ້ອງໄດ້ຈາກບ້ານຈາກເຮືອນໄປຈັ່ງຊີ້ແຫຼະເນາະ. ກະອົດທົນເອົາເນາະພີ່ນ້ອງເອີຍ ບາດນີ້ອົດທົນເອົາ. ແຕ່ບ່າວຈິດກະຍັງບອກບໍ່ໄດ້ເນາະ ວ່າຊິໄປຈັກເດືອນຈັກປີ. ໃນໃຈຕອນນີ້ກະຄືຢາກຊິຢູ່ໃຫ້ຮອດຈັກ 2 ປີເນາະພີ່ນ້ອງເອີຍ. 2 ປີໄດ້ ເຮືອນ ໄດ້ລົດ ໄດ້ບ້ານເນາະ. ກະນີ້ແຫຼະ ປະມານນີ້ເນາະ ໃຫ້ໄດ້ ຖ້າວ່າບໍ່ໄດ້ອີ່ຫຼີກະໃຫ້ໄດ້ເຮືອນກ່ອນເນາະພີ່ນ້ອງ ໃຫ້ໄດ້ເຮືອນກ່ອນຈັ່ງຊິກັບມານະ ກະອົດທົນເອົາຫັ້ນແຫຼະ ເຮັດຈັ່ງໃດຊະເນາະ. ກະປະມານນີ້ເນາະ ຖ້າວ່າຫາຢູ່ບ້ານກະບໍ່ຈັກຄວາມຊິຫາຈັ່ງໃດເນາະ ຫາພໍໄດ້ໃຊ້ໄດ້ຈ່າຍນີ້ໄດ້ຢູ່ເນາະ ແຕ່ວ່າຫາເຮັດສ້າງນັ້ນສ້າງນີ້ນີ້ມັນບໍ່ໄດ້ເນາະ ກະນີ້ແຫຼະ ຕ້ອງໄດ້ອອກຈາກບ້ານອີກແລ້ວເນາະພີ່ນ້ອງເອີຍເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ປາຈິດກະມາແຈ້ງພີ່ໆ FC ເນາະ ດຽວເພິ່ນຊິວ່າ ໂອ້ ບໍ່ບອກແທ້ເນາະ ມາແຈ້ງກະປະມານນີ້ເນາະ. ປາຈິດກະພະຍາຍາມທີ່ຈະສູ້ເຕັມທີ່ເນາະ ເພາະວ່າເຮົາກະຢາກໄດ້ຢາກມີເນາະ ຢາກໄດ້ຢາກມີຄືເພິ່ນ ເຮົາກະຕ້ອງອົດທົນ ຕ້ອງສູ້ເອົາຫັ້ນແຫຼະເນາະ ໄປສ່ຽງດວງ ສ່ຽງດວງ ສ່ຽງໂຊກຊະຕາເບິ່ງວ່າທາງຂ້າງໜ້າບໍ່ຈັກຊິເປັນຈັ່ງໃດເນາະ ບໍ່ຮູ້ວ່າຊິພໍ້ງານຈັ່ງໃດ ບໍ່ຮູ້ວ່າຊິພໍ້ເຈົ້ານາຍຈັ່ງໃດເນາະ ເຮົາກະໄດ້ໄປສ່ຽງເອົາເນາະ ເພາະວ່າເຮົາຫາງານແບບນີ້ ມັນກະຕ້ອງວັດດວງເອົາຫັ້ນແຫຼະ ໄປພໍ້ບ່ອນດີກະດີໄປເນາະ ໄປພໍ້ບ່ອນບໍ່ດີກະຄືວ່າຫັ້ນແຫຼະເນາະ ພີ່ນ້ອງເອີຍເນາະ ມັນກະຕ້ອງຫາວິທີຂອງມັນເນາະ ປະມານນີ້ຫັ້ນແຫຼະ ສ່ຽງດວງສ່ຽງໂຊກຊະຕາເອົາ. ງານກ່ອນໆທີ່ປາຈິດໄປເຮັດງານກະຢູ່ຝັ່ງໄທກະສ່ຽງເອົາວ່າຊີ້ແຫຼະເນາະ ພີ່ນ້ອງເອີຍ ວັດດວງເອົາວ່າຊີ້ແຫຼະເນາະ ມັນກະພໍ້ບ່ອນດີແດ່ ບ່ອນບໍ່ດີແດ່ເນາະ ເຮົາກະຕ້ອງຫາວິທີແກ້ໄຂຕໍ່ໄປ ບໍ່ຮູ້ວ່າຊິເປັນຈັ່ງໃດເນາະ ພາຍພາກໜ້າເນາະ ກະປະມານນີ້ເດີເນາະ ພີ່ນ້ອງເອີຍ ມາແຈ້ງພີ່ໆ FC ກະຄືປາຈິດຊິໄດ້ເດີນທາງພາຍໃນມື້ນີ້ ໄປຮອດກຸງເທບກະ 10 ແຕກລະ 10 ຂາດລະ ໂອ້ ໄປຮອດກຸງເທບກະມື້ອື່ນພຸ້ນແຫຼະເນາະ ຕອນເຊົ້າໆ ກະຄືຊິໄປພັກນຳເອື້ອຍກ່ອນຄືນໜຶ່ງເນາະ ເລີ່ມງານວັນທີ 15 ທາງເຈົ້ານາຍເພິ່ນແຊັດມາບອກໃຫ້ເລີ່ມງານທີ 15 ເລີຍເນາະ ໃຫ້ເລີ່ມງານກາງເດືອນ ກະຊິໄດ້ຕຽມເຄື່ອງຕຽມຂອງເນາະ ກະພະຍາຍາມທີ່ຈະສູ້ເນາະ ສູ້ໃຫ້ໄດ້ອັນດັ່ງໃຈຫວັງກ່ອນ ພີ່ນ້ອງເອີຍເນາະ ກະຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ເປັນກຳລັງໃຈໃນການສ່ຽງດວງສ່ຽງໂຊກຊະຕາໃນຄັ້ງນີ້ເນາະ ກະຂໍ ບ່າວຈິດກະພາວະນາເນາະ ຂໍໃຫ້ພໍ້ເຈົ້ານາຍໃຈດີ ພໍ້ງານດີໆ ບ່າວຈິດກະຊິບໍ່ໄດ້ຍ້າຍງານເລື້ອຍເນາະ ສາເຫດທີ່ຍ້າຍງານເລື້ອຍມັນກະ ເຮົາໄປພໍ້ຜູ້ຄົນຫຼາຍແບບເນາະ ພໍ້ໝູ່ຮ່ວມງານ ອັນແນວໃດເພິ່ນເວົ້າ ອັນເວົ້າຫຍັງໃຫ້ແດ່ເນາະ ບ່າວຈິດກະ ອັນຄວາມອົດທົນກະຍັງມີບໍ່ຫຼາຍເນາະ ພີ່ນ້ອງເອີຍ ຖ້າວ່າພໍ້ໝູ່ຮ່ວມງານແບບບໍ່ດີແດ່ເນາະ ເວົ້າໃຫ້ເຮົາຊັ້ນຊັ້ນຊີ້ ຊຸມື້ຊຸມື້ມັນກະອົດບໍ່ໄດ້ເນາະ ມັນກະຕ້ອງ ນັ້ນແຫຼະເນາະ ພີ່ນ້ອງເອີຍ ຢ່າງທີ່ບ່າວຈິດໄດ້ພໍ້ມາ ພົບພໍ້ມາ ກະພໍ້ມາຫຼາຍຮູບແບບຢູ່ເນາະ ໄປຄັ້ງກ່ອນນີ້ເນາະ ຄັ້ງນີ້ກະບໍ່ຮູ້ວ່າຊິພົບພໍ້ຈັ່ງໃດ ກະໄປວັດດວງ ໄປສ່ຽງໂຊກຊະຕາເອົາເນາະ ພີ່ນ້ອງເອີຍ. ເວົ້າຫຼາຍຢ່າຫ່າງ ບາດນີ້ ຕອນນີ້ກະກຳລັງຕຽມເຄື່ອງຕຽມຂອງ ກະຊິໄດ້ອອກເດີນທາງປະມານຕອນທ່ຽງໆເນາະ ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ພີ່ນ້ອງເອີຍເນາະ ຂໍກຳລັງໃຈແດ່ ຄົນລະໜຶ່ງດວງເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ປະມານນີ້ເດີເນາະ ພີ່ນ້ອງ ບ່າວຈິດກະຊິໄດ້ຂໍໂຕເກັບເຄື່ອງເກັບຂອງ ຂໍໂຕອອກເດີນທາງກ່ອນ ດຽວຊິອັບເດດໃຫ້ເບິ່ງເນາະ ໃນລະຫວ່າງການເດີນທາງວ່າຊິເປັນຈັ່ງໃດເນາະ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກະຊິໄດ້ຂໍໂຕເອີ່ຍຄຳວ່າສຳບາຍດີ ຂໍໂຕລາໄປກ່ອນເດີເນາະ ພີ່ນ້ອງ ບາຍບາຍ.